ວິທີການກັອບປີ້ລິ້ງແນະນຳສົ່ງຕໍ່ໃຫ້ຄົນອື່ນໄດ້ລົງທະບຽນໃສ່ແອັບວີເພ ເຕີມເງິນສະບາຍ, ທັນໃຈ ແລະ ປະຢັດ. ຂັ້ນຕອນທຳອິດໃຫ້ເຂົ້າໄປແອັບວີເພ ເດ້ງອອກມາໜ້ານີ້ແລ້ວ ໃຫ້ພິມລະຫັດສະມາຊິກ ແລະ ລະຫັດຜ່ານເຂົ້າສູ່ລະບົບໄດ້ເລີຍ, ກໍຈະເດ້ງອອກມາໜ້ານີ້ໃຫ້ເຫັນ ເຊິ່ງຈະເປັນໜ້າສະມາຊິກຂອງເຮົາເນາະ, ເຫັນໄອດີຂອງເຮົາ, ຊື່ຂອງເຮົາ, ຕຳແໜ່ງຂອງເຮົາ, ຜູ້ແນະນຳເນາະ, ລະຫັດຜູ້ແນະນຳ, ຍອດເງິນຕ່າງໆ ໃນຫ້ອງ ທີພອຍ, ວີພອຍ, ຊີພອຍ ແລະ ແພັກເກັດ. ຈາກນັ້ນກໍຈະສັງເກດເຫັນຢູ່ທາງລຸ່ມສຸດເນາະ ກໍຈະມີເມນູຄຳວ່າການແນະນຳ, ກໍຈະເປັນລິ້ງທີ່ວ່າເປັນໂຄດຍາວໆເນາະ, ໃຫ້ເຮົາເຂົ້າໄປກັອບປີ້ລິ້ງໄດ້ເລີຍ. ເມື່ອກັອບປີ້ລິ້ງແລ້ວ ມັນຈະອໍໂຕ້ເຂົ້າໃນຄີບອດເລີຍ. ຈາກນັ້ນໃຫ້ເຮົາອອກຈາກແອັບຕົວນີ້ ແລ້ວເຂົ້າໄປແອັບໂຕໃໝ່ ກໍຄືແອັບກູເກີນໂຄຣມເນາະ, ບຣາວເຊີຕ່າງໆ ແລ້ວແຕ່ລຸ້ນໂທລະສັບທີ່ເພື່ອນໆໄດ້ໃຊ້ເນາະ. ເຂົ້າແອັບກູເກີນໂຄຣມປຶບເນາະ, ອອກໜ້ານີ້ແລ້ວພິມຄຳວ່າ is.gd ເນາະ, ເຊິ່ງຈະເປັນເວັບໄຊທີ່ວ່າຫຍໍ້ລິ້ງໂດຍສະເພາະເນາະ. ຄລິກຄົ້ນຫາປຶບ ກໍຈະເດ້ງອອກມາໜ້ານີ້ ເຊິ່ງຈະເປັນໜ້າໃຫ້ເຮົາເຂົ້າໄປວາງລິ້ງທີ່ວ່າຍາວໆ ເປັນພາສາໂຄດທີ່ວ່າເບິ່ງແລ້ວລຳຄານຕາແບບນີ້ເນາະ, ກໍສາມາດກົດວາງໄດ້ເລີຍເນາະ. ວາງປຶບ ກໍສາມາດກົດຊອດເທີນໄດ້ເລີຍ. ອັນນີ້ກໍແລ້ວແຕ່ລຸ້ນໂທລະສັບເນາະ, ຖ້າວ່າເປັນພາສາໄທກໍຈະເປັນຫຼົ່ນປະມານນີ້ເນາະ. ຈາກລິ້ງທີ່ວ່າຍາວໆແບບນີ້ ມັນກໍຈະສັ້ນລົງເນາະ, ຕາມໜ້າຈໍຈະເປັນສີຢາກສົ້ມໆເນາະ, ກໍສາມາດຈິ້ມທີ່ລິ້ງທີ່ວ່າສັ້ນໆເນາະ, ກໍຈະເຫັນປະມານນີ້ເນາະ, ກໍກັອບປີ້ລິ້ງໄດ້ເລີຍເນາະ, ເອີ້ນວ່າຄັດລອກຂໍ້ຄວາມເປັນພາສາໄທລະບັດນີ້. ຄັດລອກປຶບ ເຮົາກໍສາມາດເອົາໄປວາງໃສ່ບ່ອນໃດບ່ອນໜຶ່ງທີ່ວ່າເຮົາຈະລົງຊື່ໂຄສະນາ ຫຼືວ່າຈະສົ່ງຕໍ່ໃຫ້ໝູ່ຄູ່ໄດ້ສະໝັກໃສ່ແອັບຕົວນີ້ເນາະ. ຕົວຢ່າງ ຂ້ອຍຈະເອົາລິ້ງຕົວນີ້ໄປວາງໃສ່ວັອດແອັບ, ກໍເຂົ້າວັອດແອັບເລີຍເນາະ, ຈາກນັ້ນກໍຄລິກວາງໄດ້ເລີຍເນາະ, ກໍຈະເປັນປະມານນີ້.